TradingView ໂດຍກົງ, ກໍຄືໃນລະບົບ XR Trade ນີ້ຈະນຳເອົາ Indicator ຫຼືວ່າອຸປະກອນນີ້ມາຈາກ TradingView ໂດຍກົງເລີຍເນາະ. ສັງເກດເບິ່ງຊ້າຍມືເນາະ ກໍຄືຕົວນີ້ ເຫັນບໍ່? ມັນຈະຂຽນວ່າ TradingView. ສົມມຸດວ່າເຮົາຈ້ຳເຂົ້າໄປ ມັນກໍຈະເດ້ງໄປໜ້າເວັບ TradingView ເລີຍ ເຫັນບໍ່? ເຫັນບໍ່? ມັນຈະເດ້ງມາໃນໜ້າຂອງແອັບ TradingView ເລີຍ. ກໍຄືອຸປະກອນ ເຄື່ອງມືເນາະ ຫຼືວ່າ Indicator ຫຍັງຕ່າງໆ ກໍຄືນຳເອົາມາຈາກ TradingView ເລີຍ. ເຫັນບໍ່? FX Indicator ເນາະ ຈະມີຫຼາຍໆ Indicator ເນາະ ຄືນຳເອົາມາຈາກເທັກນິກທີ່ເຮົາຖະໜັດ ຫຼືວ່າເທັກນິກທີ່ເຮົາຢາກຮຽນ ເຮົາກໍມາພິມເອົາ. ເຫັນບໍ່? ມັນຈະມີບ່ອນພິມ. ສົມມຸດເຮົາຢາກນຳໃຊ້ MACD ເຮົາກໍພິມໄປຫາ ເຮົາກໍພິມຄົ້ນຫາວ່າ MACD ເຫັນບໍ່? ຈັບອອກມາປຶບ ໃນ TradingView ກໍມີເນາະ ກໍຄືເຮົານຳເອົາ Indicator ຫຼືວ່າອຸປະກອນນີ້ ເອົາມາຈາກ TradingView ເນາະ. ສົມມຸດວ່າ TradingView ມີຫຍັງ ໃນລະບົບ XR Trade ກໍມີເນາະ ກໍຄືອຸປະກອນ ເຫັນບໍ່? Indicator ຫຍັງຕ່າງໆ. ແລ້ວບັດນີ້ເນາະ ເຫັນບໍ່? ຕົວເບື້ອງຊ້າຍມືຂ້າງໆ FX Indicator ເນາະ ກໍຄືຕົວນີ້ຈະເປັນແທ່ງທຽນ ແທ່ງທຽນ. ສົມມຸດເຮົາຢາກເອົາແທ່ງທຽນເປັນເສັ້ນບໍ ເປັນເສັ້ນບໍ ກໍຈ້ຳໄປປຶບ ເຫັນບໍ່? ຢາກໄດ້ເປັນແບບໃດ ເປັນແທ່ງທຽນໂປ່ງບໍ ຫຼືວ່າອີ່ຫຍັງກໍມີເນາະ. ແຕ່ສ່ວນຫຼາຍເຂົາເຈົ້າຈະນຳໃຊ້ເປັນແທ່ງທຽນແບບນີ້ເນາະ ມັນຈັ່ງວິເຄາະງ່າຍ ມັນຈັ່ງເຫັນງ່າຍ. ແລ້ວບາດນີ້ອຸປະກອນ ສັງເກດເບິ່ງເບື້ອງຊ້າຍມື ຕົວນີ້ເລີຍ ເຫັນບໍ່? ອຸປະກອນພວກນີ້ເນາະ ມັນຈະເປັນເຄື່ອງມື ກໍຄືຊ່ວຍຕີຖານແນວຮັບແນວຕ້ານ ຫຼືວ່າຕີ Trend Line ຫຼືວ່າເຮົາຢາກຂຽນເປັນຖານແນວຮັບແນວຕ້ານບໍ ຫຼືວ່າຢາກໃສ່ຮູບກາຕູນບໍ ມີເບິດເນາະ ຫຼືວ່າຢາກເອົາບິກເນາະ. ດຽວມາຕົວແລກກ່ອນ ຕົວນີ້ເນາະ ຕົວນີ້ຈະເປັນບ່ອນເອົາເສັ້ນຖານແນວຮັບແນວຕ້ານເນາະ ເຫັນບໍ່? ຕົວນີ້ເລີຍ ເອົາເສັ້ນຖານແນວຮັບແນວຕ້ານ ສຳລັບມືໃໝ່ເນາະ ທີ່ບໍ່ຮູ້ວ່າ ເຮົາຄວນເອົາເສັ້ນນີ້ມາຕີໃສ່ຖານແນວຮັບແນວຕ້ານນີ້ ເອົາມາຈາກໃສ? ກໍຄືຈາກນີ້ເລີຍ ຢູ່ເບື້ອງຊ້າຍມືເນາະ ຕົວແລກເລີຍ ຈ້ຳເຂົ້າໄປປຶບ ມັນຈະມີເນາະ ຈະມີລູກສອນ ແລ້ວກໍເອົາເສັ້ນຖານແນວຕ້ານ ເສັ້ນແນວຕັ້ງແນວນອນ ມີເບິດເນາະ ມີຄົບຈົບເລີຍ. ຫຼືວ່າເຮົາຢາກເອົາລູກສອນນີ້ບໍ ມາຂີດໃສ່ແທ່ງທຽນຕົວນີ້ບໍ ກໍໄດ້ເນາະ. ແລ້ວຕົວຕໍ່ມາເນາະ ເຫັນບໍ່ ຕົວທີສອງ ເຫັນບໍ່ ມີຫຼາຍເລີຍເນາະ ມີຫຼາຍເລີຍ ມີຫຼາຍເລີຍ. ແລ້ວຕົວທີສາມ ຕົວທີສາມ ຕົວນີ້ຈະເປັນບິກເນາະ. ສົມມຸດເຮົາຢາກຂຽນ ເຮົາຢາກວາດບໍ ເຮົາຢາກວາດ ເຮົາຢາກຂຽນ ສົມມຸດເຮົາຢາກວາດຈຸດນີ້ເນາະ ໂອ້ ຈຸດນີ້ມັນດີດ 1 ວິ ເຮົາກໍວາດຂຽນໄວ້ຈັ່ງຊີ້ກໍໄດ້ ມັນດີດ 1 ວິເນາະ ຢູ່ບ່ອນຈຸດນີ້ ແບບນີ້ກໍໄດ້ເນາະ. ແລ້ວຕົວນີ້ຈະເປັນລູກສອນ ລູກສອນ ເຫັນບໍ່ ລູກສອນ ມາຈ້ຳເຂົ້າໄປ ມັນກໍມີຫຼາຍເນາະ ມີຫຼາຍ ເຫັນບໍ່ ຈະມີຫຼາຍເລີຍ ລູກສອນຕົວນີ້ ເປັນບ່ອນເອົາລູກສອນມາຂີດວ່າ ສົມມຸດເຮົາຢາກຂີດບ່ອນນີ້ບໍ ຢາກເອົາມາປະໄວ້ວ່າ ຈຸດນີ້ມັນເຄີຍດີດເນາະ 1 ວິ ແທ່ງທຽນນີ້ ເອົາໝາຍໃຫ້ຈື່ໄວ້ ກໍປະມານນີ້ເນາະ. ເຫັນບໍ່ ມີຫຼາຍເນາະ ມີຫຼາຍ ເບິ່ງ ໂອ້ ມີຂ້ອນຂ້າງວ່າຫຼາຍເນາະ ສຳລັບອຸປະກອນນີ້ ມີແຕ່ວ່າເຮົາເລືອກແຕ່ສ່ວນຫຼັກໆ ກໍຄືທີ່ເທຣດເດີຫຼາຍໆຄົນໃຊ້ອຸປະກອນ ກະນີ້ເນາະ ສາວນ້ອຍໄດ້ໝາຍຕິກກໍອອກມາແລ້ວເນາະ ເຫັນບໍ່? ຕົວເບື້ອງເທິງນີ້ເລີຍ ດຽວຂໍລຶບກ່ອນເນາະ ມັນຈະມີ ດຽວຕົວນີ້ເນາະ ມາຕົວເບື້ອງຊ້າຍມືກ່ອນ ມັນຈະມີຮູບກາຕູນເນາະ ສົມມຸດເຮົາຢາກເອົາຮູບກາຕູນອອກມາກໍໄດ້ເນາະ ກໍໄດ້ ປຶບ ເຫັນບໍ່? ເຫັນບໍ່? ມັນຈະມີຮູບກາຕູນຫຍັງຕ່າງໆເນາະ ໄມ້ບັນທັດຫຍັງກໍມີເບິດເນາະ. ມາ ດຽວບາດນີ້ເຮົາຈະລົບອອກກ່ອນເນາະ ລົບອອກກ່ອນ ປຶບ ສັງເກດເບິ່ງອຸປະກອນທີ່ເທຣດເດີຫຼາຍໆຄົນນິຍົມໃຊ້ ເຫັນບໍ່? ຕົວນີ້ເລີຍ ສາວນ້ອຍກໍໄດ້ໝາຍຕິກເອົາອອກມາແລ້ວ. ສຳລັບໃຜທີ່ຢາກເອົາອອກມາແບບນີ້ເນາະ ມັນຈະງ່າຍ ກໍຄືຈ້ຳໄປບ່ອນອຸປະກອນນີ້ ປຶບ ແລ້ວເຮົາກໍມາໝາຍບ່ອນກາດາວນີ້ ແລ້ວມັນຈະອອກມາ. ສົມມຸດວ່າສາວນ້ອຍບໍ່ໝາຍຕິກເດີ ມັນຈະຫາຍເດີ ຕົວນີ້ເດີ ປຶບ ເຫັນບໍ່? ແຕ່ຖ້າວ່າເຮົາຢາກເອົາອອກມາ ກໍມີແຕ່ມາໝາຍບ່ອນກາດາວນີ້ເນາະ ໃຫ້ມັນເປັນສີເຫຼືອງ ປຶບ ເຫັນບໍ່? ມັນກໍຈະອອກມາ ມັນກໍຈະງ່າຍກວ່າ ສະບາຍກວ່າ ເຮົາກໍບໍ່ໄດ້ເຂົ້າໄປເລືອກເນາະ. ມີແຕ່ວ່າເຮົາເອົາອອກມາປະໄວ້ຢູ່ບ່ອນຈຸດໃດຈຸດໜຶ່ງທີ່ມັນຈຳງ່າຍຊີ້ຊະ ຫຼືວ່າມັນເຫັນງ່າຍ. ແລ້ວເຮົາຢາກຂຽນຢາກວາດມັນກໍສະບາຍເນາະ. ເຫັນບໍ່ ລູກສອນທີ່ເທຣດເດີຫຼາຍໆຄົນເນາະ ນິຍົມໃຊ້ກໍມີຫຼາຍຢູ່ເນາະ ລູກສອນບໍ ບິກບໍ ຫຼືວ່າການຕີຖານແນວມາຕ້ານ ຕີເທຣນລາຍ ນີ້ເລີຍ ເຫັນບໍ່? ປຶບ ປະມານນີ້ເນາະ ເຫັນບໍ່ ລູກສອນຫຍັງຕ່າງໆ ຫຼືວ່າຢາກເອົາລູກສອນມາຂີດໄວ້ບໍ ຈຸດນີ້ເຄຣດິດ 1 ວິບໍ ຫຼືວ່າແນວໃດ? ໂຕນີ້ຈະເປັນອຸປະກອນເນາະ ກ່ຽວກັບເຄື່ອງມືນຳໃຊ້ ນຳມາຈາກ TradingView.